ເບິ່ງອີກໜຶ່ງຂ່າວດີ ແລະກໍເປັນໂອກາດຄັ້ງຍິ່ງໃຫຍ່ ຄັ້ງທຳອິດຂອງທີມຊາດລາວຊຸດໃຫຍ່ ສຳລັບທາງດ້ານນັກເຕະລາວທີ່ວ່າໄປເກີດຢູ່ໄທ ຢ່າງພະຍັກ ສີພະນົມ ທີ່ວ່າກ່ອນໜ້ານີ້ກໍໄດ້ຮັບໂອກາດຄັ້ງໃຫຍ່ ກໍຄືໄດ້ໄປຝຶກຊ້ອມກັບທີມຊຸດໃຫຍ່ຂອງສະໂມສອນໄຊນາດ ຮອນບິວ ທີມດັງໃນປະເທດໄທໃນລີກ 2 ນະ ເຄິ່ງລະດູການຫຼັງເນາະ ແລະພາຍຫຼັງທີ່ວ່າຜົນງານດີກັບໂຮງຮຽນ ອບຈ ໄຊນາດທີ່ຜ່ານມານະ ເຊິ່ງວ່າລ່າສຸດເນາະ ໃນມື້ນີ້ກໍມີການເປີດເຜີຍເນາະ ກໍຄືທາງດ້ານເຟສບຸກທາງການຂອງສະໂມສອນໄຊນາດ ຮອນບິວ ເພິ່ນກໍມີການເປີດເຜີຍຢ່າງເປັນທາງການວ່າເນາະ ສະໂມສອນໄຊນາດ ຮອນບິວ ໄດ້ປ່ອຍຕົວເຈົ້າບິກ ພະຍັກ ສີພະນົມ ຮ່ວມກັບທີມຊາດລາວຊຸດໃຫຍ່ ເຂົ້າແຄ້ມຝຶກຊ້ອມ ແລະກຽມທີມເພື່ອລົງແຂ່ງຂັນບານເຕະຊິງແຊມອາຊຽນ 2026 ຫຼືວ່າລາຍການເອຊຽນ ຮຸນໄດ ຄັບ 2026 ເນາະ ເຊິ່ງການແຂ່ງຂັນລາຍການດັ່ງກ່າວ ຈະຈັດຂຶ້ນໃນລະຫວ່າງວັນທີ 24 ກໍລະກົດ ຫາ 26 ສິງຫາ 2026 ໂດຍທີມຊາດລາວຢູ່ຮ່ວມສາຍດຽວກັນກັບທີມຊາດໄທນະ ເຊິ່ງທັງຄູ່ຈະມີການລົງສະໜາມນັດທຳອິດໃນວັນທີ 25 ກໍລະກົດ 2026 ຝາກເຖິງແຟນບານໄຊນາດ ຮອນບິວ ຊ່ວຍກັນຕິດຕາມເຊຍເຈົ້າບິກ ພະຍັກ ສີພະນົມ ລວມເຖິງທີມຊາດໄທຂອງພວກເຮົາໃນລາຍການຊິງແຊມອາຊຽນ 2026 ນີ້ກໍເປັນການປະກາດຢ່າງເປັນທາງການຂອງສະໂມສອນໄຊນາດ ຮອນບິວ ໃນຕອນແລງຂອງມື້ນີ້ເນາະ 21 ພຶດສະພາ 2026 ນະ ກໍຖືວ່າເປັນຂ່າວດີທີ່ສຸດຂອງທີມຊາດລາວເຮົານະ ໄດ້ອີກນັກເຕະຄົນໜຶ່ງທີ່ໂດດເດັ່ນ ກໍຄືກ່ອນໜ້ານີ້ເນາະ ທາງດ້ານພະຍັກ ສີພະນົມ ກໍຊ່ວຍໂຮງຮຽນ ອບຈ ໄຊນາດ ຊະນະໂຮງຮຽນໝອນທອງວິທະຍາ 2-1 ຄວ້າແຊມບານເຕະນັກຮຽນເຈັດຄົນ ລາຍການກິລາເຈັດສີ HD 2025 ທີ່ຜ່ານມາ ແລະກໍໄດ້ຮັບລາງວັນ MVP ນັກເຕະດີເດັ່ນ ເຊິ່ງເປັນຂ່າວດັງທີ່ສຸດກໍໄດ້ໃນຕອນນັ້ນ ແລະກ່ອນໜ້ານັ້ນອີກເນາະ ທາງດ້ານພະຍັກກໍເຄີຍມາຮັບໃຊ້ທີມຊາດລາວເປັນຄັ້ງທຳອິດເນາະ ກັບທີມຊາດລາວອາຍຸເກີນ 16 ປີ ໃນປີ 2024 ທີ່ຜ່ານມາ ເຊິ່ງວ່າປີນີ້ຈະໄດ້ໂອກາດມາຮັບໃຊ້ທີມຊາດລາວຊຸດໃຫຍ່ເປັນຄັ້ງທຳອິດເນາະ ກໍຖ້າຕິດຕາມກັນລະກັນ. ກະອີກໜຶ່ງຄວາມເປັນໄປໄດ້ເນາະ ພະຍັກ ສີພະນົມ ປັດຈຸບັນອາຍຸ 17 ປີປາຍເນາະ ກ້າວສູ່ 18 ປີ ກໍມີລຸ້ນຕິດທີມຊາດລາວສອງຊຸດດ້ວຍກັນໃນປີນີ້ນະ ກໍຄືທີມຊາດລາວກໍຖືວ່າເກືອບເປັນທີ່ແນ່ນອນແລ້ວກັບຊຸດໃຫຍ່. ສ່ວນໃນອີກໜຶ່ງໂອກາດກໍຈະເປັນລາຍການບານເຕະຊິງແຊມອາຊີ 2027 ຮອບຄັດເລືອກ ອາຍຸເກີນ 20 ປີເນາະ ທີ່ວ່າ ສປປ ລາວເຮົາເປັນເຈົ້າພາບ. ເຊື່ອໄດ້ວ່າເນາະ ທາງດ້ານໂຄດຈະໄດ້ຮຽກທາງດ້ານພະຍັກມາຝຶກຊ້ອມນຳກັນແນ່ນອນ ອາດຈະເປັນຕົວເລືອກສຳຄັນກໍໄດ້ເນາະ ເພາະວ່າ ສປປ ລາວເຮົາກໍໄດ້ຮັບກຽດເປັນເຈົ້າພາບໃນຮອບຄັດເລືອກເນາະ. ລາຍການນີ້ກໍຈະເປັນໜຶ່ງໃນ 10 ກຸ່ມ 10 ຊາດທີ່ວ່າໄດ້ຮັບກຽດເປັນເຈົ້າພາບ ຈະແຂ່ງຂັນໃນລະຫວ່າງວັນທີ 25 ສິງຫາ ຫາ 6 ກັນຍາ 2026. ພະຍັກ ສີພະນົມ ຈະເປັນຕົວເລືອກສຳຄັນໃນທີມຊາດລາວປີນີ້ 2026. ເອົາໃຈຊ່ວຍນ້ອງໆກັນລະກັນເນາະ ສູ້ຊ່ວຍທີມຊາດໃຫ້ປະສົບຜົນສຳເລັດກັນລະກັນ. ສຳລັບພະຍັກກໍແຈ້ງເກີດຈາກລາຍການບານເຕະເຈັດສີ ລາຍການໃຫຍ່ຢູ່ທີ່ປະເທດໄທ ລາຍການລະດັບນັກຮຽນທົ່ວປະເທດກັນເລີຍລະ ເຊິ່ງພະຍັກກໍກະຊາກລາກເລື່ອຍ ດິນບານໄດ້ສະຫຼາດ ທັກສະດີ ກ່ອນທີ່ວ່າຈະຍິງໄດ້ແປດປະຕູ ພາທີມໂຮງຮຽນ ອບຈ ໄຊນາດ ຄວ້າຮອງແຊມລາຍການດັ່ງກ່າວໄປຄອງ.